ຂໍນອບນ້ອມນະມັດສະການພໍ່ແມ່ຄູບາອາຈານ, ຂໍຈະເລີນສຸກຈະເລີນພອນອອກຕົນຍາດໂຍມຍາດຕິທຳທັງຫຼາຍ. ຕອນນີ້ຄະນະພະທຸດົງທຳມະຍັດຕາ ກະໄດ້ມາຖວາຍປັດໄຈໃຫ້ຍາທ່ານໃຫຍ່ ປານ ສຸພັນໂທ ປະທານ ອປສ ແຂວງສະຫວັນນະເຂດເນາະ. ຄະນະພະທຸດົງທຳມະຍັດຕາ ກະໄດ້ລວບລວມປັດໄຈພໍ່ແມ່ຄູບາອາຈານ ອອກຕົນຍາດໂຍມ ພໍ່ຂາວແມ່ຊີ ລວບລວມກັນ 20 ລ້ານກີບ ເພື່ອຖວາຍສົມທົບທຶນສ້າງໂຮງໝໍຕຶກສົງທີ່ສະຫວັນນະເຂດ. ພໍ່ແມ່ຄູບາອາຈານກໍຄິດເຫັນປະໂຫຍດ, ເວລາປ່ວຍກໍຈະໄດ້ໄປຮັກສາໂລກທີ່ໂຮງໝໍຕຶກສົງ. ຖ້າອອກຕົນຍາດໂຍມທ່ານໃດເລື່ອນມາເຫັນຄລິບນີ້ ຂໍຈົ່ງມີແຕ່ຄວາມສຸກຄວາມຈະເລີນ, ຫາຍທຸກຫາຍໂສກ ຫາຍໂລກຫາຍໄພ ຫາຍພະຍາດໂລຄາ, ປາດຖະໜາສິ່ງໃດຂໍໃຫ້ໄປໂດຍຊອບ, ປະກອບດ້ວຍສິນດ້ວຍທຳ, ມີແຕ່ອາຍຸ ວັນນະ ສຸຂະ ພະລະ ໝັ້ນຍືນ ໝັ້ນຍືນເດີ. ເອົາ ສາທຸ.